ຢູ່ຫ້ອງຮັບຮອງຂອງແຂວງໃນຕອນເຊົ້າຂອງວັນທີ 16 ມີນາ 2026 ນີ້, ທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບຄະນະທີ່ປຶກສາອົງການກອຍກາປະຈຳລາວ ເນື່ອງໃນໂອກາດທີ່ທ່ານພ້ອມດ້ວຍຄະນະ ໄດ້ລົງມາເຄື່ອນໄຫວວຽກງານຢູ່ແຂວງບໍລິຄຳໄຊ, ເວົ້າລວມເວົ້າສະເພາະກໍຄືການລົງກວດກາໂຄງການຂະຫຍາຍ ແລະ ປັບປຸງລະບົບນ້ຳປະປາຫຼັກ 20 ເມືອງຄຳເກີດ ແຂວງບໍລິຄຳໄຊ. ໂດຍການນຳພາທາງຂອງທ່ານ ໄຂທອງ ຄຳສູນທອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ. ໂຄງການຂະຫຍາຍ ແລະ ປັບປຸງລະບົບນ້ຳປະປາຫຼັກ 20 ເມືອງຄຳເກີດ ແຂວງບໍລິຄຳໄຊ ໄດ້ຮັບທຶນຊ່ວຍເຫຼືອລ້າຈາກລັດຖະບານສາທາລະນະລັດເກົາຫຼີ ໂດຍຜ່ານອົງການຮ່ວມມືສາກົນສາທາລະນະລັດເກົາຫຼີ ກອຍກາ ຈຳນວນ 6 ລ້ານໂດລາສະຫະລັດ. ໄລຍະການຈັດຕັ້ງປະຕິບັດໂຄງການເລີ່ມແຕ່ປີ 2025 ຫາ 2029. ໜ້າວຽກຫຼັກປະກອບມີ ຂະຫຍາຍ ແລະ ປັບປຸງລະບົບໂທລະໂຄ່ງນ້ຳປະປາ, ພັດທະນາຄວາມອາດສາມາດໃຫ້ແກ່ພະນັກງານລັດຖະບານລາວ ໃນການຄຸ້ມຄອງ ແລະ ດຳເນີນການສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ. ໂຄງການດັ່ງກ່າວນີ້ຈະສາມາດສະໜອງນ້ຳປະປາໃຫ້ປະຊາຊົນໄດ້ຢ່າງພຽງພໍຈາກ 12,700 ກວ່າຄົນ ເພີ່ມເປັນ 24,100 ກວ່າຄົນ ຮອດປີ 2040 ແລະ ປັບປຸງຊີວິດການເປັນຢູ່ໃຫ້ແມ່ຍິງ ແລະ ເດັກນ້ອຍ, ຫຼຸດຜ່ອນແຮງງານ, ຈັດຫານ້ຳໃຊ້ເອງ, ໄດ້ອອກແບບລະບົບນ້ຳປະປາແບບທັນສະໄໝທີ່ສາມາດບັນລຸໄດ້ 3S ຄື ຄວາມປອດໄພ, ສະຖຽນລະພາບ ແລະ ຄວາມຍືນຍົງ. ຈຸດປະສົງແມ່ນການປະກອບສ່ວນບັນລຸເປົ້າໝາຍລວມຂອງຍຸດທະສາດການພັດທະນາຂະແໜງນ້ຳປະປາ ໄລຍະແຕ່ນີ້ຮອດປີ 2030 ໂດຍສູ້ຊົນຮັບປະກັນໃຫ້ປະຊາກອນ 90 ສ່ວນຮ້ອຍທີ່ອາໄສຢູ່ໃນເທດສະບານແຂວງ ແລະ ເມືອງ ໄດ້ຊົມໃຊ້ນ້ຳປະປາທີ່ມີການຄຸ້ມຄອງຢ່າງປອດໄພ.